ມື້ນີ້ບ່າວເສັງບຶງທະເລມາຊື້ເຂົ້າໄປຊ່ອຍເຫຼືອພໍ່ເຖົ້າຕາບອດທີ່ວ່າ ພໍ່ເຖົ້າອາໂຈຍຢູ່ທີ່ບ້ານສະໜູນພີ່ນ້ອງ. ຊື້ເຂົ້າໄປ 10 ໂລ 10 ໂລ ເປັນເງິນເທົ່າໃດແມ່ຄ້າ? 150,000 ໂດຍ. ສະບາຍດີພີ່ນ້ອງ, ມື້ນີ້ມາພົບກັບບ່າວເສັງບຶງທະເລ ຢູ່ທີ່ບ້ານສະໜູນ ເມືອງພະລານໄຊ ແຂວງສະຫວັນນະເຂດ. ຄືບ່າວເສັງນີ້ຊິເອົາຂອງມາຊ່ອຍພໍ່ເຖົ້າຕາບອດ ພໍ່ເຖົ້າຖ່າຍເນາະ ທີ່ຄລິບຜ່ານມາຫັ້ນບ່າວເສັງຖ່າຍແລ້ວ ແລ້ວກະຊິມີຂອງມາຊ່ອຍເພິ່ນຢູ່. ມື້ນີ້ຊິມີບ່າວເສັງເອົາເຂົ້າສານ 10 ໂລ ແລ້ວກະຊິເປັນພວກອັນ ເປັນໝໍ້ ເປັນໝອນ ແລ້ວກະເປັນເສື່ອ ທີ່ວ່າທາງອັນຍາຄູອ້າຍໂຈແຈວ ຫຼື ຄູສຸກສະໄໝ ປະຈຳຢູ່ທີ່ວັດບ້ານມົງໄຂ່ເນາະ ເອົາຂອງມາໃຫ້ບ່າວເສັງນີ້ມາຊ່ອຍເຫຼືອພໍ່ເຖົ້າຖ່າຍ ທີ່ບ່າວເສັງມາຖ່າຍຄລິບຜ່ານມາພີ່ນ້ອງ. ແຕ່ວ່າເພິ່ນບໍ່ໄດ້ຢູ່ເຮືອນເພິ່ນ ຈັກໜ້ອຍລະບ່າວເສັງຊິພາພີ່ນ້ອງເມືອເຮືອນເພິ່ນ ແຕ່ວ່າເພິ່ນນະມາຫາລູກສາວມາຢູ່ພີ້ ເວົ້າງ່າຍເພິ່ນມາຂໍຢູ່ຂໍກິນຢູ່ນຳຊາວບ້ານເພິ່ນຢູ່ພີ້ ເປັນນ້ຳເປັນໃນ ເປັນເຂົ້າປາອາຫານ ເພາະວ່າເພິ່ນຫັ້ນມັນບໍ່ມີເນາະ ຢູ່ເຮືອນເພິ່ນຄືເຫັນຜ່ານມາແຫຼະພີ່ນ້ອງ ເຮືອນທີ່ຢູ່ກໍບໍ່ມີພີ່ນ້ອງ. ນີ້ບ່າວເສັງຊິເອົາເຂົ້າມາມອບໃຫ້ພໍ່ເຖົ້າຖ່າຍພີ່ນ້ອງ ກໍມີເຂົ້າຢູ່ 10 ໂລ ຄືເຂົ້ານີ້ຊິມອບເອົາໄວ້ຢູ່ພີ້ກ່ອນເດີພີ່ນ້ອງ ເພາະວ່າເພິ່ນໄປພຸ້ນມັນບໍ່ມີອັນຜູ້ໜຶ່ງຜູ້ຫຸງໃຫ້ເພິ່ນເນາະ. ອັນນີ້ເຂົ້ານີ້ 10 ໂລໄດ໋ພໍ່ເຖົ້າ 10 ໂລແທ້ 10 ໂລ ເປັນເຂົ້າສານ ເຂົ້າໜຽວ ເຂົ້າໜຽວ ໂດຍ ຂ້ອຍຊື້ມາໃຫ້ 10 ໂລ ແລ້ວກໍຊິມີອັນພວກໝໍ້ ພວກອັນຄົກ ພວກສາກຢູ່ ມາໃຫ້ພໍ່ເຖົ້າ. ອັນນີ້ພີ່ນ້ອງ ຄືວ່າເປັນເຮືອນຂອງຊາວບ້ານເພິ່ນເດີພີ່ນ້ອງເດີ ບໍ່ແມ່ນເຮືອນຂອງພໍ່ເຖົ້າ ບໍ່ໃຫ້ເຂົ້າໃຈຜິດເດີພີ່ນ້ອງເດີ. ຈັກໜ້ອຍແລ້ວບ່າວເສັງແລ້ວຊິພາພໍ່ເຖົ້ານີ້ເມືອເຮືອນທີ່ວ່າຄລິບຜ່ານມາທີ່ພີ່ນ້ອງເຫັນຫັ້ນເນາະ ເມືອເບິ່ງເຮືອນເພິ່ນ ເມືອເຊົ່າຢູ່ເຮືອນເພິ່ນພຸ້ນແຫຼະ ເອົາຂອງຈຳນວນໜຶ່ງເມືອພຸ້ນ. ໄປພໍ່ເຖົ້າ ໂດຍ ໃຫ້ເພິ່ນໃຫ້ເນາະ ໂດຍ ໂດຍ ໂດຍ. ສະບາຍດີເດີສູ່ຜູ້ສູ່ຄົນ ໂດຍ ອັນນີ້ພໍ່ແມ່ຢູ່ບ້ານສະໜູນພີ່ນ້ອງ ພໍ່ເຖົ້າແມ່ເຖົ້າກໍເປັນຍາດພີ່ນ້ອງກັນນີ້ແຫຼະ ເພິ່ນມາຫຼິ້ນມາທ່ຽວຢູ່ພີ້ ມາຂໍຢູ່ຂໍກິນ ມາເພິ່ງພາອາໄສ ເວົ້າງ່າຍໆ ພີ່ນ້ອງເຂົ້າໃຈແບບຊັ້ນ ໂດຍ. ນີ້ມາຮອດເຮືອນພໍ່ເຖົ້າຖ່າຍແລ້ວພີ່ນ້ອງ ບ່າວເສັງໄປນຳມາຈາກເຮືອນລູກສາວເພິ່ນ ເພິ່ນບໍ່ໄດ້ຢູ່ໃນເຮືອນ. ຄືວ່າມື້ນີ້ບ່າວເສັງເອົາເຂົ້າສານ 10 ໂລ ຄືເປັນຂອງບ່າວເສັງເອງ ບໍ່ແມ່ນຂອງອັນ FC ເພິ່ນຊ່ອຍດອກ. ສ່ວນ FC ເພິ່ນຊ່ອຍຊິເປັນພວກນີ້ພີ່ນ້ອງ ເປັນໝໍ້ ແລ້ວກໍຊິມີໝອນ ຈະຊິແກະໃຫ້ພີ່ນ້ອງເບິ່ງ. ອ້າວ ນີ້ ສະບາຍດີເດີພໍ່ເຖົ້າ ສະບາຍດີ. ໂດຍ ເອົາ ອັນນີ້ເປັນ ເຈົ້າແກະເບິ່ງດູ ມີຫຍັງແດ່ເພິ່ນໃຫ້ເບິ່ງ ຂ້ອຍຊິມາເບິ່ງ ຂ້ອຍຊິແກະ. ອັນນີ້ຄືຂອງເພິ່ນຊ່ອຍມາ ນີ້ ຄຸກຕັກນ້ຳ ຄົກ ສາກ ໝໍ້ ຖ້ວຍ ຈານ. ອັນນີ້ຂອງຍ່າສຸກສະໄໝ ຫຼື ອ້າຍໂຈແຈວ ຢູ່ທີ່ວັດບ້ານມົງໄຂ່ ແລ້ວກະເສື້ອນີ້ກະຊິເປັນຂອງມາທາງ ອັນນີ້ບ່າວເສັງເລືອກມາໃຫ້ເພິ່ນ ເສື້ອເພິ່ນ ອັນ ທາງອັນໄທແລນ ເພິ່ນສົ່ງມາໃຫ້ບ່າວເສັງ. ເປັນຈັ່ງໃດພໍ່ເຖົ້າ 30,000 ໄດ້ແລ້ວເນາະ ບັດນີ້ເນາະ. ໄຄແລ້ວລູກເອີຍ. ເຫັນຮຸ່ງແດ່ ຄລິບຜ່ານມາບໍ່ເຫັນເລີຍເນາະ ພໍ່ເຖົ້າເນາະ. ໂດຍ ເຫັນລູກແລ້ວ ໄຄແລ້ວນີ້. ໂດຍ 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 ໂອ້ ເຫັນແດ່ແລ້ວເນາະ. ຂອບໃຈລູກມາທີ່ທ່ານໃຫ້ ມັນກະໃຫ້ມີຄວາມສຸຂະພາບເຂັ້ມແຂງລູກເອີຍ. ໂດຍ ໂດຍ ຄວາມໄຂ້ຢ່າມີ ໃຫ້ອາຍຸຍືນພັນຍືນ. ໂດຍ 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 ຂ້າກໍໃຫ້ດີໄວ້ ລູກກໍໃຫ້ມີເງິນມີຄຳຕະຫຼອດໄປ. ສາທຸ. ອັນນີ້ ຄວາມໄຂ້ຢ່າມີ. ອັນນີ້ພໍ່ເຖົ້າ ເອົາໄວ້ໃຊ້ ເອົາໄວ້ອັນໃຊ້ຈ່າຍຈຳເປັນເດີພໍ່ເຖົ້າເດີ. ໂດຍ ໂດຍ 100,000 ກີບ. ອັນນັ້ນພໍ່ເຖົ້າ ອັນຕານີ້ເຫັນໝົດສອງເບື້ອງແລ້ວບໍ່? ເຫັນໄກແລ້ວບໍ່ ຫຼືບໍ່ໄດ້ເຫັນ? ບໍ່ ໄກບໍ່ເຫັນ ເຫັນຄືລູກເຫັນຢູ່ດຳໆ ຍັງບໍ່ຈື່. ຍັງບໍ່ຈື່ເນາະ ຈັກໃຜເປັນໃຜ. ຈັກເປັນໃຜ. ໂດຍ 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 ໂອ້ ຍັງບໍ່ຈື່ເນາະ. ແຕ່ວ່າຕາໂຕນີ້ນີ້ມັນເປັນອັນນັ້ນເດ້ ໂຕຂາວໆຢູ່ໃນແກ້ວຕາເດ້. ໂອ້ ຄັນອອກໂຕນັ້ນແລ້ວຖືວ່າເຫັນຮຸ່ງ. ໂອ້ ໂດຍ ໂຕນີ້ຫັ້ນໄມ້ ໄມ້ຖືກບໍ່? ໄມ້. ໂດຍ ໂດຍ ໄມ້ຖືກ. ຖືກ ແລ້ວມັນ ເຈົ້າກິນຢາບໍ່ ຍັງເຫັນຫຸ່ງພໍ່ເຖົ້າ? ກິນຢາ ກິນຢາ ຂ້ອຍໃຫ້ ໃຫ້ເບິ່ງຫະ. ໂອ້ ເບິດແລ້ວຢານະ? ຍັງ ຍັງຢູ່ເນາະ. ໂດຍ ໂດຍ ໂດຍ. ໂອ້ ມັນກໍຖືກຢູ່ເດ້ ຂອງ ຖືກຢູ່. ຢານັ້ນມັນກໍໄຄແຫຼະ. ໂອ້ ຍັງຢູ່ນີ້ ຍັງຈັບເອົາໃຫ້ເບິ່ງ. ໂອ້ ໃສມາເບິ່ງດູ. ໂດຍ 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 ໂດຍ. ຍັງຫຼາຍເມັດຢູ່ບໍ່ພໍ່ເຖົ້າ? ຍັງຫຼາຍ ຍັງຫຼາຍ. ນີ້ໝົດທັງໝົດນີ້ 50 60 ເມັດໄດ໋. ໂອ້ ໂອ້ ຍັງຫຼາຍຢູ່ຊັ້ນ. ໂອ້ ຍັງຫຼາຍຢູ່. ໂດຍ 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 ໂດຍ. ກຳໜຶ່ງ 300,000 ນະນີ້ນະ. ໂອ້ ກຳໜຶ່ງ 300,000. ເພິ່ນໃຫ້ຊື່ໆ ເພິ່ນໃຫ້ຊື່ໆເນາະ. ເພິ່ນຊ່ອຍເນາະ. ໂດຍ ໂດຍ ໂດຍ. ໂອ້ ສາທຸບຸນຄຸນ. ໂດຍ. ເຂົາມີ ແລ້ວກໍເພິ່ນຖືກເລກໄດ້ດຽວນີ້ໄດ໋. ໂອ້ ເພິ່ນຜູ້ຊ່ອຍຫັ້ນໄດ໋ ຖືກເລກ. ແນ່ໆໆໆ 400 ລ້ານ 400 ລ້ານພຸ້ນ. ໂອ້ ເປັນພັນລະຍາໃນບ້ານເລີຍ. ໂດຍ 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 ໂດຍ. ໂອ້ ຖືກເລກ 400 ລ້ານ ຜູ້ເອົາຢາມາໃຫ້ເພິ່ນ ພີ່ນ້ອງ. ໂອ້ຍ ດີໃຈນຳເດີ. ລົບ ຖືກ. ໂດຍ ໂດຍ ໂດຍ. ຢາກໃຫ້ພັກລັດຊ່ວຍຂ້ານ້ອຍແດ່. ໂອ້ ອັນນັ້ນ ອັນນີ້ພໍ່ເຖົ້າ ຕານີ້ ມັນ ອັນນີ້ເດີພໍ່ເຖົ້າເດີ ຂ້ອຍນີ້ບໍ່ແມ່ນໃນນາມພັກລັດໄດ໋ພໍ່ເຖົ້ານະ. ຂ້ອຍກໍເປັນສ່ວນຂອງຂ້ອຍເອງເດີ ອັນນີ້ບໍ່ກ່ຽວກັບພັກລັດ. ແຕ່ວ່າຖ້າວ່າມີຜູ້ຢາກຊ່ອຍເຈົ້າເນາະ ຫຼືວ່າຜູ້ໃດຜູ້ໜຶ່ງ ຫຼືວ່າມັນມີຜູ້ໃຈບຸນຢາກຊ່ອຍເຈົ້າ ເຈົ້ານີ້ກະ ຄັນວ່າເພິ່ນມີການຕິດຕໍ່ມາ ກະຂ້ອຍກະຊິນຳພາເພິ່ນໃຫ້ມາຊ່ອຍເຈົ້າ. ຢາກຊ່ອຍ ໃຫ້ເພິ່ນຊ່ອຍເລື່ອງໃດ ໂຕໃດລະພໍ່ເຖົ້າ? ຂ້ອຍຢາກໃຫ້ຊ່ວຍໜຶ່ງມາກະ ຄັນວ່າເຮັດໄດ້ເນາະ ຢາກຂໍແຕ່ເງິນກັບ ສາຍຕານີ້ແຫຼະ. ໂອ້ ສ່ວນຫຼາຍກໍໃຫ້ສາຍຕານີ້ແຫຼະຫຼາຍກວ່າ. ໂອ້ ເຮືອນກັບສາຍຕາ ສ່ວນຫຼາຍເນັ້ນໜັກແຫຼະແມ່ນເລື່ອງຕາເນາະ ຢາກເຫັນຮຸ່ງເນາະ. ຢາກເຫັນຮຸ່ງ. ໂອ້ ເພາະວ່າໄປໃສກໍມັນລຳບາກແມ່ນບໍ່ພໍ່ເຖົ້າ? ຊັ້ນລະ. ໂດຍ ໂດຍ ໂດຍ. ຂໍໃຫ້ຊ່ວຍແດ່. ໂອ້ ຊ່ວຍແບບໃດ? ຊ່ວຍໃຫ້ພາໄປໂຮງໝໍບໍ່ ຫຼືວ່າພາໄປອັນ ໄປຂູດຕາ ໄປຂູດໄປຫຍັງລະ ຄືເຂົາວ່າເຫັນຮຸ່ງ. ໂອ້ ຄັນໄປລອກຕານະ ຂູດຕາຫະ. ໂດຍ ໂດຍ ໂດຍ. ຄ່າໃຊ້ຈ່າຍຫຼາຍປານໃດອັນນັ້ນ? ເພິ່ນໄດ້ຍິນດອກ ເພິ່ນເວົ້າວ່າ ໄດ້ຍິນເຂົາວ່າ ໂອ້ຍ 4-5 ລ້ານນີ້ລະດຽວນີ້. ໂອ້ 4-5 ລ້ານ ມັນກໍບໍ່ນ້ອຍເດີ ສັນຫຼາຍເດີ. ຄຳກໍບໍ່ມີ. ໂດຍ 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 ໂດຍ. ໂອ້ ຢູ່ໃສນະ ໄປລອກຕາຢູ່ໃສ ເພິ່ນເວົ້າ? ຢູ່ສະຫວັນເນາະ. ໂອ້ ດີ ຫຼາຍຄົນດີ ແລ້ວກໍອາຈານກໍຢາຄົນລາວເຮົານີ້ແຫຼະ. ໂອ້ ດີ ໂດຍ ໂດຍ ໂດຍ. ເກົ່າເພິ່ນລະງາງຢູ່ຫັ້ນແຫຼະພີ່ນ້ອງ. ມີໂຮງງານເຕົາຖ່ານເອົາໃຫ້ເນາະ. ແຕ່ໄປເຮັດວຽກນຳເພິ່ນພຸ້ນ. ແຕ່ໄປເຮັດວຽກນຳເພິ່ນ ແລ້ວເພິ່ນເອົາສັງກະສີນີ້ໃຫ້ມາມຸງເນາະ. ໂດຍ ໂດຍ. ໂອ້ ແຕ່ຂ້າວພໍ່ໄປເຮັດວຽກນຳເນາະ. ໂດຍ ໂດຍ ໂດຍ. 10 ປາຍ 30 ປາຍປີແລ້ວ ນ້ອຍ. ພໍ່ເຖົ້າຄືໄດ້ຍິນຂ່າວພໍ່ເຖົ້າເຮັດວຽກນຳລັດພຸ້ນແຕ່ເກົ່າ ເປັນຫຍັງຫັ້ນນະ? ເປັນທະຫານ ຫຼືເປັນຕຳຫຼວດບ້ານ? ເປັນແບບວ່າ ອາສາສະໝັກ. ສະໝັກໄປນຳ ໄປນຳເຈົ້ານາຍເພິ່ນ. ໂອ້ ໂອ້ ໂດຍ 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 ໂດຍ. ໂອ້ຍ ເພິ່ນກໍເຮັດ ໂອ້ ທ່ານນ້ອຍ. ຂອງເວົ້ານີ້ກໍເຮັດມາຫຼາຍເດ້ພໍ່ເຖົ້ານີ້ເນາະ. ໂດຍ. ພັກລັດກໍແມ່ນນ້ອຍ ໄປໝູ່ຄູ່ ໄປໃສໄປ ແຕ່ວ່າຄູ່ລາວຊິໃສ່ໝູ່ເຮັດໝູ່ ໄປນຳໝູ່ຄູ່ໄປ ໄປ ໄປ. ໂດຍ ໂດຍ ໂດຍ. ພັກລັດໄປ ພັກລັດຮັກແພງ. ໂດຍ. ເອົ້າ ພໍ່ເຖົ້າ ສຸດທ້າຍແລ້ວກໍຢາກໃຫ້ອັນຊ່ອຍເລື່ອງທີ່ເວົ້າມາເນາະ ຕາເນາະ ເນັ້ນໜັກເນາະ. ໂດຍ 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 ໂອ້ ໂດຍ ກະຂ້ອຍກະຫວັງວ່າຊິມີຜູ້ໃຈບຸນມາຊ່ອຍເຈົ້າເດີພໍ່ເຖົ້າເດີ. ໂດຍ ກະພີ່ນ້ອງທີ່ຮັບຊົມຄລິບວິດີໂອຂອງບ່າວເສງນີ້ ຖ້າເຫັນເນາະ ຕ້ອງການຢາກຈະມາຊ່ອຍພໍ່ເຖົ້ານີ້ ໂດຍທີ່ວ່າບໍ່ຜ່ານບ່າວເສງກໍໄດ້ ເດີນທາງມາໄດ້ເລີຍພີ່ນ້ອງ ຢູ່ທີ່ບ້ານສະໜູນ ເມືອງພະລານໄຊ ແຂວງສະຫວັນນະເຂດ. ເດີນທາງມາຊ່ອຍເພິ່ນເລີຍເນາະ ຢາກຊ່ອຍເລື່ອງໃດ ອາຫານການກິນບໍ່ ຊ່ອຍເລື່ອງປັດຈົງປັດໄຈບໍ່ ກໍແລ້ວແຕ່ຜູ້ຊິຊ່ອຍ ແລ້ວແຕ່ຈຸດປະສົງຂອງທ່ານເນາະ. ບ່າວເສງກໍເປັນສະພານໃຫ້ໄດ້ສ່ຳນີ້ພີ່ນ້ອງ. ຖ້າວ່າທ່ານສະດວກສະບາຍກໍເດີນທາງມາຫາພໍ່ເຖົ້າເອງຢູ່ທີ່ສະຖານທີ່ທີ່ບ່າວເສງແຈ້ງໄປເບື້ອງຕົ້ນຫັ້ນເນາະພີ່ນ້ອງເນາະ. ກໍຂໍຂອບອົກຂອບໃຈ ຂອບຄຸນ ຂອບຄຸນຫຼາຍໆ ບັນດາທ່ານເຂົ້າມາຊົມຊ່ອງຊົມຄລິບແລ້ວ ບໍ່ວ່າທີ່ທ່ານທີ່ວ່າຊ່ອຍເຫຼືອທາງດ້ານປັດໄຈມາບໍ່ ຊ່ອຍເຫຼືອທາງອຸປະກອນແຕ່ລະຢ່າງມາບໍ່ ກໍຂໍອວຍໄຊໃຫ້ພອນທຸກທ່ານຫັ້ນ ໂຊກດີລ່ຳລວຍຮັ່ງມີສູ່ຄູ່ສູ່ຄົນເດີ. ສຳບາຍດີ ສຳບາຍດີ.